ະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ບັນຍາກາດຍາມມື້ແລງພີ່ນ້ອງ ຄ່ອຍຄ່ຳລົງແລງລະ 6-7 ໂມງແລງແລ້ວເດ້ນີ້ພີ່ນ້ອງ. ບັນຍາກາດຝົນຕົກພີ່ນ້ອງເອີຍ ຢູ່ສວນບ້ານແມ່ຕາຄືເກົ່າ ສວນຫຼັງບ້ານເນາະພີ່ນ້ອງເນາະ. ນີ້ເຫັນບໍ່ ຝົນຕົກແຮງພີ່ນ້ອງເອີຍ. ແມ່ຕາກໍກຳລັງຊິຕຽມທຳກັບເຂົ້າ ເຮັດກັບເຂົ້າເນາະພີ່ນ້ອງເນາະ. ເຫັນບໍ່ ຕົກລິນເບິດມື້ເລີຍພີ່ນ້ອງເອີຍ ໄປໃສກໍບໍ່ໄດ້ ມື້ນີ້ຝົນຕົກລິນ. ຫົກສີ່ ເອົາ rentre ພຸ້ນ ໝາແມ່ຕາກໍໄດ້ allez rentre dépêche-toi dépêche-toi. ໝາກໍຢາກອອກ allez dépêche-toi rentre il pleut là. ຝົນຕົກພີ່ນ້ອງເອີຍ. ແມ່ຕາກຳລັງຊິເຮັດກິນພີ່ນ້ອງ ອົບອັນນັ້ນນະ ເອິກເປັດຫັ້ນນະພີ່ນ້ອງ ເອີ້ນຈັ່ງໃດເນາະ ອົບຊີ້ນນະ ເອິກເປັດຫັ້ນນະ ແມ່ຕາອົບ ໃສ່ໝໍ້ຂາງເອົາພີ່ນ້ອງເອີຍ. ມືອັດຕູ້ກັນເບິ່ງຝົນພີ່ນ້ອງ ພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ແມ່ຕາກໍອົບແລ້ວລະ ປະໄວ້ແບບນີ້ກ່ອນນະພີ່ນ້ອງເນາະ. ເຫັນບໍ່ ອົບສອງກ້ອນພີ່ນ້ອງເອີຍ ອົບກິນແລງລະ. ເຕັ້ນພຸ້ນນະ ຟົງຂຶ້ນໃສ່ຝາພຸ້ນພີ່ນ້ອງເອີຍ. ແມ່ຕາກໍບໍ່ເຮັດດອກ ມັນເຕັ້ນ ມັນຟົງນ້ຳມັນ ມັນເຕັ້ນ ມັນຟົງເປື້ອນໄປເບິດນະພີ່ນ້ອງ ເຫັນບໍ່. ເຮັດແລ້ວກໍໄດ້ເສັດພ້ອມນີ້ພີ່ນ້ອງເອີຍ. ນັ້ນລະເນາະພີ່ນ້ອງເນາະ ຖ້າເບິ່ງອີກຈັກໜ້ອຍ ສີສັນແມ່ຕາເຮັດ ວ່າຊິຕຳບັກຫຸ່ງກິນກັບເຂົ້າປຸ້ນພີ່ນ້ອງເອີຍ. ຈັກໜ້ອຍພຸ້ນແຫຼະເນາະພີ່ນ້ອງ. ເຂົ້າປຸ້ນແມ່ຕາກໍລວກແລ້ວລະພີ່ນ້ອງ ເຫັນບໍ່. ເຂົ້າປຸ້ນແມ່ຕາກໍລວກແລ້ວແຫຼະ ລວກໄວ້ກິນກັບຕຳບັກຫຸ່ງພີ່ນ້ອງເອີຍ. ບັກຫຸ່ງໜ່ວຍດຽວຕຳແຕ່ວ່າເທື່ອກໍບໍ່ເບິດ ກິນຜູ້ດຽວພີ່ນ້ອງ. ນັ້ນລະ ດະເປັດສຸກພຸ້ນລະ ປີ້ງກໍແມ່ນ ຍ່າງເປັດກໍແມ່ນເນາະພີ່ນ້ອງເນາະ. ຄືແມ່ຕາວ່າລະ ຍ່າງເອິກເປັດພີ່ນ້ອງ ຊິກິນກັບຕຳບັກຫຸ່ງມື້ແລງລະ ຈັກໜ້ອຍພີ່ນ້ອງເອີຍ. ນີ້ພີ່ນ້ອງ ແລ້ວກໍຄ່ອຍປີ້ງຄ່ອຍດາດເຮັດໄປຄ່ອຍໆນະພີ່ນ້ອງ. ນ້ຳມັນຟົງເຕັມທີ່ເລີຍເນາະພີ່ນ້ອງເນາະ ຂະໜາດເຮັດໄປຄ່ອຍໆເດ້ນີ້ ເພື່ອນເບິດພີ່ນ້ອງເອີຍ. ນີ້ແຫຼະຈັກໜ້ອຍພີ່ນ້ອງຈ໋າ. ອັນນີ້ຄືໜ້າບ້ານເດີພີ່ນ້ອງເດີ ພຸ້ນ ຫຼຽວໄປທົ່ງໄຮ່ທົ່ງນາຂອງພີ່ນ້ອງ ເຫັນບໍ່ ປ່າອະງຸ່ນ. ນີ້ແຫຼະ ອັນນີ້ຄືໜ້າບ້ານແມ່ຕານີ້ພີ່ນ້ອງ. ບັນຍາກາດຄຶ້ມໆ ຝົນຕົກລິນພີ່ນ້ອງເອີຍ. ສຸກແລ້ວພີ່ນ້ອງ ຄັນຊິເອົາສຸກຫຼາຍກວ່ານີ້ກະ ຄັນຊິເອົາໄໝ້ກວ່ານີ້ຫຼາຍກະນັ້ນ ແຕ່ຂະໜາດເຮັດໃສ່ຄ່ອຍໆເດ້ພີ່ນ້ອງເນາະ. ມັນສຸກຫຼາຍກໍບໍ່ແຊບ ແຕ່ຊີ້ນເປັດນີ້ພີ່ນ້ອງ. ນີ້ເຫັນບໍ່ ແຕ່ມາຄົນນີ້ ຄັນແຕ່ແມ່ຕາເພິ່ນບໍ່ມັກ ແລ້ວກໍຄ່ອຍຊິອັນດາດໃສ່ໝໍ້ຂາງເພິ່ນອີກເທື່ອໜຶ່ງນະ. ສຳລັບແມ່ຕາຫັ້ນໄດ້ແລ້ວນີ້ ສ່ຳນີ້ນະພີ່ນ້ອງ. ແຊບໆເລີຍພີ່ນ້ອງ ພໍດີກິນພີ່ນ້ອງຈ໋າ ສ່ຳນີ້ນະ. ແມ່ຕາກໍຊິຊອຍໄວ້ເນາະພີ່ນ້ອງເນາະ. ມີແຕ່ແມ່ຕາເພິ່ນບໍ່ກິນ ມັນແບບມັນດິບແດະຫັ້ນນະ. ແມ່ຕາສຸກຫຼາຍ ແມ່ຕາວ່າມັນບໍ່ແຊບ ຕ້ອງກິນໃຫ້ມັນອັນນັ້ນໜ້ອຍໜຶ່ງເນາະພີ່ນ້ອງເນາະ. ດິບຫຼາຍກໍບໍ່ໄດ້ ສຸກຫຼາຍກໍບໍ່ແຊບ ແບບຊີ້ນະ ເອົາພໍດີພີ່ນ້ອງເນາະ. ຈັກໜ້ອຍແມ່ຕາກໍຊິອອກມາຊອຍບັດນີ້ພີ່ນ້ອງ. ເອົາພີ່ນ້ອງ ອັນນີ້ແມ່ຕາກໍເອົາອອກມາໃສ່ຈານ ແລ້ວກໍຊິຊອຍເປັນຕອນບາງໆໄວ້ເນາະພີ່ນ້ອງເນາະ ມັນຄ່ອຍກິນສະບາຍເນາະ. ນັ້ນແຫຼະພີ່ນ້ອງເອີຍ ເຮັດທ່າແຟນຫັ້ນແຫຼະ. ນັ້ນແຫຼະພີ່ນ້ອງ ຍັງບໍ່ໄດ້ນັ້ນປານໃດ ແມ່ຕາກໍຊິດາດ ຄັນມັນດິບອີກ ແມ່ຕາກໍຊິດາດຕໍ່ອີກໜ້ອຍໜຶ່ງພີ່ນ້ອງເນາະ. ເອົາ ແມ່ຕາຊິຊອຍບັດນີ້ພີ່ນ້ອງເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ມາບັດນີ້ຫຼັງຈາກແມ່ຕາດາດແລ້ວລະ ໃສ່ຊາມໃສ່ຈານແລ້ວລະພີ່ນ້ອງ ແມ່ຕາຊິເອົາມາຊອຍບັດນີ້ພີ່ນ້ອງເອີຍ. ພໍດີກິນພີ່ນ້ອງເອີຍ ບໍ່ດິບຫຼາຍເນາະ ພໍດີແຊບ. ນ້ຳຕົກຫັ້ນນະພີ່ນ້ອງ ເຂົາເຈົ້າເອີ້ນນ້ຳຕົກ ຫຼືວ່າເສືອຮ້ອງໄຫ້ບໍ ເພິ່ນວ່າເສືອຮ້ອງໄຫ້ເນາະ. ແມ່ຕາດາດເອົາສ່ຳນັ້ນແຫຼະພີ່ນ້ອງ ພໍດີກິນນະ. ຄັນດິບຫຼາຍແມ່ຕາກໍຊິອັນດາດຕື່ມອີກພີ່ນ້ອງເອີຍ. ຢ້ານດິບຢູ່ພີ່ນ້ອງ. ດິບພີ່ນ້ອງເອີຍ ແມ່ຕາຊິໄດ້ດາດໃໝ່ເນາະ. ດິບໂພດພີ່ນ້ອງຈ໋າ. À vos places les filles ເນາະ. ໝາກໍພໍໝາເດີ້ພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ປະມານນີ້ລະ ນີ້ເດ້ ມັນຍັງດິບຢູ່ ແມ່ຕາຊິດາດຕື່ມອີກໜ້ອຍໜຶ່ງເນາະພີ່ນ້ອງເນາະ ດາດ ມັນດິບໂພດຫັ້ນນະພີ່ນ້ອງ ກິນກໍບໍ່ຄັກເນາະ ດິບຫຼາຍກໍໄດ້ພີ່ນ້ອງ. ນັ້ນລະ ຕອນນີ້ແມ່ຕາຂໍຊິຊອຍເນາະພີ່ນ້ອງ. ຕາຊອຍແລ້ວແຫຼະພີ່ນ້ອງ ຕາຊອຍແລ້ວແຫຼະ ເຫັນບໍ່ ແມ່ຕາຊອຍແລ້ວ ແລ້ວມັນດິບຢູ່ ແມ່ຕາຊິດາດໃໝ່ພີ່ນ້ອງ ດາດອີກໜ້ອຍໜຶ່ງ ຖ້າແຟນແມ່ຕາມາພຸ້ນລະ ຄ່ອຍຊິດາດພີ່ນ້ອງເອີຍ ປະໄວ້ກ່ອນ ດາດກິນຮ້ອນໆນະເນາະ. ເຮັດສ່ຳນີ້ໄວ້ກໍພໍດີເລີຍ ບາດແຟນມາແລ້ວກໍຊິດາດເທື່ອໜຶ່ງອີກພີ່ນ້ອງເນາະ. ນີ້ເດີ້ພີ່ນ້ອງເດີ້. ມາພີ່ນ້ອງ ບັດນີ້ແມ່ຕາກໍຊິມາຂົ້ວອັນເຫັດ ເຫັດເຜິ້ງຫວານຫັ້ນນະພີ່ນ້ອງ ແມ່ຕາເອົາແຊ່ແຂງໄວ້ຫັ້ນລະ ແຕ່ວ່າແມ່ຕາຊິເອົາມາຂົ້ວໃຫ້ເພິ່ນກິນກັບເປັດຫັ້ນແຫຼະພີ່ນ້ອງເນາະ ກິນກັບເປັດ ແມ່ຕາດາດອີກທີນະ. ອັນນີ້ຊິຂົ້ວ ຂົ້ວໃສ່ກະທຽມໃສ່ເບີຊື່ດອກພີ່ນ້ອງ. ກ່ອນອື່ນແມ່ຕາກໍຊິຂົ້ວເອົານ້ຳອອກກ່ອນເນາະ ເອົານ້ຳມັນອອກ ແມ່ຕາກໍຊິເອົາມາໃສ່ໝໍ້ ແກະໃສ່ໝໍ້ເລີຍ. ຂົ້ວເອົານ້ຳມັນອອກກ່ອນ ແມ່ຕາຂົ້ວເອົານ້ຳ ຖອກນ້ຳຖິ້ມແລ້ວ ແມ່ຕາກໍຊິເອົາເບີ ເອົາຜັກທຽມລົງບັດນັ້ນພີ່ນ້ອງ ເອົາເນີຍລົງ. ອັນນີ້ຂົ້ວເອົານ້ຳອອກຊື່ໆ ພີ່ນ້ອງ. ຕາເຮັດໄຟຄ່ອຍໆ ເອົານ້ຳ ຂົ້ວເອົານ້ຳອອກ ຖອກນ້ຳມັນຖິ້ມແລ້ວ ແມ່ຕາຄ່ອຍຊິເອົາຜັກທຽມ ເອົາອັນເນີຍລົງເນາະ ພີ່ນ້ອງເນາະ. ເຮັດຕາມພາສາແມ່ຕານີ້ລະ ພີ່ນ້ອງເອີຍ. ເຮັດໄປຄ່ອຍໆ ຈັກໜ້ອຍເນາະພີ່ນ້ອງ. ພີ່ນ້ອງ ຝົນຍັງຕົກບໍ່ເຊົາເດີ້ພີ່ນ້ອງ ຍັງລິນຢູ່ ຍັງຝົນຕົກລິນຢູ່ພຸ້ນນະ ມືດຕະຫຼຶຢູ່ພີ່ນ້ອງ ຕົກເບິດມື້ສອງມື້ແລ້ວພີ່ນ້ອງ. ຕົກຄັກຕົກແນ່ເນາະພີ່ນ້ອງເນາະ. ບັນຍາກາດພີ່ນ້ອງເອີຍ ຢູ່ນະ ອັນນັ້ນນະ ຕໍ່ໜ້າປ່ອງຢ້ຽມນີ້ແຫຼະພີ່ນ້ອງ. ເຫັນບໍ່ພີ່ນ້ອງ ແມ່ຕາກໍຂົ້ວເອົານ້ຳອອກ ເຫັນບໍ່ ມັນເປັນນ້ຳແບບຊີ້ນະ ນ້ຳແຂງນະ ເພາະວ່າເຮົາແຊ່ແຂງ ມັນເປັນນ້ຳແຂງ ແມ່ຕາກໍຂົ້ວເອົານ້ຳມັນອອກເບິດເລີຍ. ແມ່ຕາກໍຊິຖອກຖິ້ມ ເທນ້ຳມັນຖິ້ມ ແລ້ວຈັ່ງຄ່ອຍຊິເອົາເບີ ເອົາກະທຽມໃສ່ເນາະພີ່ນ້ອງ ວ່າຊັ້ນມັນບໍ່ແຊບເດ້ພີ່ນ້ອງເອີຍ. ເຮັດແບບຊີ້ຫັ້ນ ເຮົາຖອກນ້ຳອອກແລ້ວກໍແຊບພີ່ນ້ອງ ມັນກໍໜຽວ ມັນກໍແຊບຄືເກົ່າຫັ້ນນະ ແບບເຮົາເກັບມາສົດໆໃໝ່ໆຄືເກົ່າຫັ້ນແຫຼະພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ແມ່ຕາຖອກນ້ຳອອກເບິດແລ້ວ ແບບວ່າຈັກໜ້ອຍແມ່ຕາຂົ້ວມັນແຫ້ງໜ້ອຍໜຶ່ງ ຄ່ອຍຊິເອົາເບີມາໃສ່ພີ່ນ້ອງ ໃສ່ເນີຍຫັ້ນນະ ໃສ່ເນີຍລົງໄປ ແລ້ວກໍສຸດທ້າຍກໍເອົາກະທຽມລົງເນາະພີ່ນ້ອງເນາະ. ເຫັນບໍ່ ແຕ່ຂະໜາດແມ່ຕາຖອກອອກເບິດແລ້ວ ຍັງປົດອອກມາ ຍັງມີນ້ຳອອກມາຢູ່ເດ້ຫັ້ນພີ່ນ້ອງ. ເຮົາແຊ່ແຂງເນາະ ມັນບໍ່ຄືຕອນເຮົາເກັບມາໃໝ່ໆຫັ້ນນະ ແຕ່ວ່າກໍແຊບຄືກັນພີ່ນ້ອງ ເຮັດແບບນີ້ກໍໄດ້. ເຫັນບໍ່ພີ່ນ້ອງ ເລີ່ມແຫ້ງລະ ຕາຂົ້ວເລີ່ມແຫ້ງລົງແລ້ວພີ່ນ້ອງ ເຫັນບໍ່. ແມ່ຕາກໍໃສ່ເນີຍລົງໄປແລ້ວເດີ້ພີ່ນ້ອງ. ມັນເລີ່ມເປັນສີເຫຼື້ອມໆເຂົ້າມາແລ້ວເດ້ນີ້ ໃສ່ເນີຍ ໃສ່ເກືອ ໃສ່ພິກໄທລົງໄປແລ້ວພີ່ນ້ອງ. ສຸດທ້າຍແມ່ຕາກໍໃສ່ກະທຽມເນາະ ໃສ່ກະທຽມລົງໄປແລ້ວກໍແລ້ວພີ່ນ້ອງ. ຄັນມີຫອມໃບອັນນະ ບົວອັນນະ ຜັກບົວໃບຫັ້ນນະ ຊອຍໂຮຍລົງໄປໜ້ອຍໜຶ່ງ ບໍ່ໃສ່ຫຼາຍເນາະພີ່ນ້ອງ ບາງຄົນກໍຊິບໍ່ມັກ. ແມ່ຕາຫັ້ນມັກໂຮຍ ອັນໂຮຍຫອມ ໃບຫອມບົວລົງໄປ ບາດສຸກແລ້ວຫັ້ນນະພີ່ນ້ອງ ແຊບຫອມພີ່ນ້ອງເອີຍ. ຖ້າອີກນິດພີ່ນ້ອງ. ເຫັນບໍ່ພີ່ນ້ອງ ສີສັນໜ້າກິນເຂົ້າມາທຸກທີທຸກທີແລ້ວເດີພີ່ນ້ອງເອີຍ ເຫັນບໍ່? ເປັນສີເຫຼືອມໆແດງໆຂຶ້ນມາແລ້ວພີ່ນ້ອງເອີຍ ເປັນເຫຼືອງໆແດງໆຂຶ້ນມາແລ້ວກໍແຊບ. ນ້ຳຕາຈະຂົ້ວໃຫ້ມັນແຫ້ງກວ່ານີ້ອີກພີ່ນ້ອງ. ແລ້ວກໍກິນກັບເປັດແມ່ຕາອົບນີ້ແຫຼະ ແມ່ຕາຍ່າງຫັ້ນແຫຼະ ເປັດດາດເປັດຍ່າງກໍວ່າໄປເນາະພີ່ນ້ອງ. ພີ່ນ້ອງ ອັນນີ້ກໍຄືດາດເປັດເນາະພີ່ນ້ອງເນາະ. ນີ້ກໍດາດເປັດແມ່ຕາ ດາດອົ່ງເປັດນະພີ່ນ້ອງ. ນີ້ກໍຄືຂົ້ວເຫັດເຜິ້ງຫວານພີ່ນ້ອງ ຊິກິນກັບນີ້ລະ ນີ້ແຫຼະເນາະພີ່ນ້ອງ. ອາຫານແລງແມ່ຕາກໍແມ່ນອັນນີ້ ແລະແມ່ຕາກໍຊິຕຳບັກຫຸ່ງອີກໜ້ອຍໜຶ່ງພີ່ນ້ອງເອີຍເນາະ. ອັນນີ້ລະເດີພີ່ນ້ອງເດີ. ນີ້ຂົ້ວເຫັດແມ່ຕາກໍຍັງບໍ່ໄດ້ສຸກເທື່ອດອກພີ່ນ້ອງ ແຕ່ວ່າກໍໄດ້ລະ ສ່ຳນີ້ກໍໄດ້. ແມ່ຕາກໍຊິຂົ້ວອີກຕື່ມໜ້ອຍໜຶ່ງເນາະພີ່ນ້ອງ. ນີ້ ເຫັນບໍ່? ຕາກໍຊິຂົ້ວອີກໜ້ອຍໜຶ່ງນະ. ແມ່ຕາຊິຂົ້ວໃຫ້ແຫ້ງກວ່ານີ້ອີກ. ໄປປ່ຽນໝໍ້ອີກແລ້ວພີ່ນ້ອງ ເພາະໝໍ້ຕົວນັ້ນມັນຕິດໂພດນະ ແບບນ້ຳເຫັດເຜິ້ງຫວານມັນອອກແລ້ວມັນຕິດ ມັນໜ້ອຍໜຶ່ງ ແບບມັນໜຽວເຂົ້າ ໜຽວເຂົ້າ. ແມ່ຕາຂົ້ວຍາກ ແມ່ຕາເອົາມາໃສ່ໝໍ້ຕົວນີ້ ປ່ຽນໝໍ້ໃໝ່ພີ່ນ້ອງ. ເຫັນບໍ່? ກໍເປັນແບບນີ້ ໄດ້ທີ່ແຫຼະພີ່ນ້ອງ. ຄັນຜູ້ມັກສ່ຳນີ້ກໍເອົາສ່ຳນີ້ເນາະ ແຕ່ແຟນແມ່ຕາເພິ່ນມັກແຫ້ງໆກວ່ານີ້ໜ້ອຍໜຶ່ງ ແມ່ຕາກໍມັກແຫ້ງໜ້ອຍໜຶ່ງອີກພີ່ນ້ອງ. ນີ້ແຫຼະພີ່ນ້ອງ ເມນູອາຫານແລງແມ່ຕາກໍຂົ້ວເຫັດເຜິ້ງຫວານ ໃສ່ອັນກະທຽມ ໃສ່ເບີຊື່ເນາະພີ່ນ້ອງເນາະ ໃສ່ເນີຍນະ ແລ້ວກໍນີ້ ດາດເອິກເປັດ ຫຼືວ່າຍ່າງເອິກເປັດເນາະພີ່ນ້ອງເນາະ. ອັນນີ້ເດີພີ່ນ້ອງເດີ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີ ໂຊກດີ ລ່ຳລວຍພີ່ນ້ອງເອີຍ ໄປແລ້ວ.